ສະບາຍດີທ່ານຜູ້ຊົມ, ມື້ນີ້ມາພົບພໍ້ກັບບ່າວເຕີຍຍາມທ່ຽງເນາະ. ບ່າວເຕີຍຊິພາກິນສົ້ມພີ່ນ້ອງ, ແຈ່ວ ສົ້ມໝາກມ່ວງນ້ອຍນີ້ ກິນແຈ່ວ. ມີໝາກກະທັນພ້ອມ, ໝາກມ່ວງ ໝາກມ່ວງນ້ອຍ ໝາກມ່ວງກະສໍນ້ອຍ ຄວາມແຊບ. ແຕ່ວ່າບໍ່ຮູ້ວ່າແຈ່ວຊິເປັນຈັ່ງໃດເດີ, ຊີມເບິ່ງກ່ອນ. ຫ່າງຫາຍເຮັດຄລິບໄປດົນ ເພາະວ່າເຈັບແຂ້ວ ບໍ່ຄ່ອຍສະບາຍ ກິນຫຍັງບໍ່ໄດ້. ເຈົ້າໃສ່ຫົວຜັກ ໃສ່ຢູ່ເນາະ. ປາແດກຕ່ວງໆ ພີ່ນ້ອງເອີຍ, ກິນປາແດກເຕະດັງກຸ້ນໆ. ພໍໄດ້ກິນຈະຄຳນ້ຳລາຍແຕກແລ້ວ. ອີ່ພໍ່ອີ່ແມ່ສົ້ມ ປະທານກອບໆ. ໂພດວ່າສົ້ມ. ເຊົ້າແລ້ວເຈັບທ້ອງ. ຂາມ ໝາກມ່ວງນ້ອຍ. ບ້ານເຂົາມີໝາກມ່ວງນ້ອຍເດີພີ່ນ້ອງ, ໝາກມ່ວງກະສໍ ໝາກມ່ວງປ່າ. ເລີດແຮງອີ່ຫຼີແຈ່ວ. ເອົາມາປ້ຳນ້ຳມັນ ຊື້ນ້ຳມັນ ລືມຊື້ໝາກກ້ຽງອີກແລ້ວ. ສົ້ມ. ຫຍ້ຳແຮງບໍ່ໄດ້ພີ່ນ້ອງເອີຍ, ເຈັບແຂ້ວ ກິນໄດ້ຂ້າງດຽວ. ຄືນນີ້ກໍທ່ຽວຫຼັບທ່ຽວຕື່ນ. ໝາກມ່ວງນ້ອຍພໍດີຜ່າເຄິ່ງ ຜ່າເຄິ່ງ. ໝາກກະທັນ. ຄຸຍປາແດກແລ້ວ. ສົ້ມ. ກິນສົ້ມເດີດາວ. ບ. ຊີມເດີ ແຊບບໍ່? ກິນແລ້ວເດ້ແຊບ. ຢ້ານເຈັບທ້ອງບໍ່? ຢ້ານເຈັບທ້ອງ. ທ້ອງກິນຢາຕົວະ. ປາແດກຕວງໃຫ້ແມງວັນມາຕອມ. ຮູ້ສຶກວ່າຈຸດໆ ລະ ພະລັງງານ ພະລັງງານອັນກະເພາະຍ່ອຍ. ຂີ້ແຕກລະພີ່ນ້ອງເອີຍ ພໍລະ ເຈັບທ້ອງລະ ກິນໄປກິນມາກໍໄດ້ ຍັງເຫຼືອຢູ່ ກິນບໍ່ເບິດ ເຈັບທ້ອງ.